ມາບອກວິທີການຫຍິບສິ້ນທີ່ມີຫົວກ້ອຍ ວ່າເຮັດແນວໃດໃຫ້ຫົວກ້ອຍມັນພຽງງາມ. ປົກກະຕິຫົວກ້ອຍມັນກໍຊິປະມານ 5-6 ນິ້ວພຸ້ນແຫຼະເນາະ, ແຕ່ວ່າສິ້ນເພິ່ນສູງແລ້ວ ເພິ່ນບໍ່ຢາກຕັດສິ້ນຖິ້ມ ກໍເລີຍວ່າໄດ້ຫົວກ້ອຍຕື່ມອີກ 4 ນິ້ວ. ເຮົາກໍຊິມາເບິ່ງເລີຍ ຊອກຫາຄວາມກວ້າງຂອງສິ້ນ. ນີ້ ແອວນີ້ 34 ທ້າຍ 40 ເຮົາເອົາມາບວກເຂົ້າກັນ ແລ້ວກໍມາຫານໃຫ້ສອງ ຫານໃຫ້ສອງໄດ້ຢູ່ 37 ນິ້ວ. ນີ້ມັນເປັນຄວາມກວ້າງຂອງສິ້ນ ເຮົາກໍມາແທກເບິ່ງຄວາມກວ້າງຂອງສິ້ນ 37 ນິ້ວ ຫຼືວ່າ 36 ນິ້ວກໍໄດ້. ແລ້ວແອວເຮົານີ້ມາຫານສີ່ ຫານສີ່ໄດ້ຢູ່ແປດເຄິ່ງ ທ້າຍເຮົາ 40 ໄດ້ຢູ່ 10. ແລ້ວເຮົາຈະຊິມາຕໍ່ເບິ່ງ ໃນເມື່ອທ້າຍເຮົາໄດ້ແລ້ວ ເຮົາກໍມາໝາຍເອົາ ຢູ່ທ້າຍ 40 ຫານອອກມາສີ່ເດ້ 10 ນີ້ເຮົາກໍມາໝາຍຂີດເອົາ 10. ແອວນີ້ໄດ້ແປດເຄິ່ງ ເຮົາກໍມາໝາຍຢູ່ຈຸດນີ້ແປດເຄິ່ງ ແລ້ວໃນລະຫວ່າງທ້າຍກັບແອວນີ້ມັນມີເທົ່າໃດ ແລ້ວເຮົາກໍມາເອົາກີບຕົວນີ້ນີ້ນະ ເຮົາຊິເອົາປະມານເທົ່າໃດ ເຮົາກໍເອົາປະມານເອົາ ເພາະວ່າເຮົາຊິເອົາເທົ່າໃດ ແລ້ວມາຫານເຄິ່ງຫັ້ນນະ ແລ້ວກໍມາເຮັດກີບຕົວນີ້ ແລ້ວເຮົາກໍມາໝາຍ ໄດ້ເທົ່າໃດ ແລ້ວເຮົາມາໝາຍອອກ ແລ້ວເຮົາຊິມາໂຄ້ງຕາມອັນນັ້ນ ໃຊ້ບັນທັດໂຄ້ງນີ້ແຫຼະ ມາໃຊ້ບັນທັດໂຄ້ງເນາະ. ເຮົາຊິມາລົງຢູ່ນີ້ ລົງຢູ່ບ່ອນສິ້ນແທ້ນີ້ 2 ນິ້ວເຄິ່ງ ແລ້ວກໍມາໂຄ້ງເລີຍ ແລ້ວກໍເຜື່ອຕັດແດ່ 0.5 ແລ້ວເຮົາຕັດອອກຕາມກີບນີ້ເນາະ ຕາມເຮົາແທກນີ້ ເຮົາຂີດອອກນີ້ ເຮົາກໍຕັດເລີຍ ຕັດເລີຍ ແລ້ວເຮົາກໍຊິໄປແຊັກ ແຊັກແລ້ວໄປຕໍ່ຫົວກ້ອຍເລີຍເນາະ. ຕໍ່ແລ້ວ ແລ້ວເຮົາຈະລີດໃຫ້ມັນລຽບງາມ. ໃນເມື່ອເຮົາຕໍ່ຫົວແລ້ວ ລີດລຽບຮ້ອຍແລ້ວ ລີດລຽບຮ້ອຍແລ້ວ ເຮົາກໍຊິມາຫຍິບ ເຮົາຊິມາແທກເອົາທ້າຍເອົາແອວເລີຍເນາະ ເອົາກີບທ້າຍກີບແອວເລີຍ ມາແຕ້ມກີບ ທີ່ຕໍ່ຫົວກ້ອຍ ກໍຖືວ່າພື້ນນີ້ເປັນອັນສຳເລັດຮຽບຮ້ອຍແລ້ວ. ໃຜຊິເອົາໄປນຳໃຊ້ເຕັກນິກໃນການຫຍິບກໍໄດ້ເດີ. ຖ້າໃຜບໍ່ທັນຮູ້ ຫຼືວ່າໃຜຮູ້ແລ້ວກໍແລກປ່ຽນເຊິ່ງກັນແລະກັນ. ນຸ່ງໃຫ້ເບິ່ງ ງາມບໍ່ທຸກຄົນ? ສິ້ນຫົວກ້ອຍ ພື້ນນີ້ ລຽບໆ ຫົວກ້ອຍພຽງລຽບ ງາມບໍ່? ຫຍິບສິ້ນຫົວກ້ອຍ ເຮັດແນວໃດໃຫ້ຫົວມັນລຽບມັນພຽງ. ຖືວ່າເປັນອັນສຳເລັດ. ບາຍ ຮຽນຫຍິບໄດ້ເດີ.